ບັນດາທ່ານທີ່ຮັກແພງ, ມາພົບພໍ້ກັນໃນລຳດັບນີ້ ກໍມີສຳນວນກອນທີ່ໄດ້ຄັດມາຈາກໜັງສືພິມວັນອາທິດ. ສຳນວນກອນນີ້ຂຽນໂດຍ ທຳມະວາທີ ພິກຂຸ, ເຊິ່ງນຳມາຝາກຕ້ອນເປັນແງ່ຄິດຄະຕິເຕືອນໃຈ, ໂດຍສະເພາະກໍແມ່ນຂໍຝາກຕ້ອນໃຫ້ແດ່ນັກຮຽນນັກສຶກສາ ໄວໜຸ່ມໄວລຸ້ນຂອງພວກເຮົາໝົດສູ່ຜູ້ສູ່ຄົນ. ຖ້າວ່າຮັບຟັງແລ້ວ ຂໍໃຫ້ມີຄວາມສຸກໂຊກດີ. ສຳນວນກອນມີຊື່ວ່າ ໄວຮຽນ. ໄວນີ້ຮຽນຮ່ຳຮູ້ ສະແຫວງໃສ່ສຶກສາ, ໄວນີ້ໄວພັດທະນາ ຊອກຫາວິຊາຄວາມຮູ້, ໄວນີ້ຊຸມແຊມຊວນ ປະຄອງຕົນໃຫ້ພົ້ນຝັ່ງ, ໄວນີ້ເນົານັ່ງນິ່ງ ນອນນິ່ງຢູ່ດາຍບໍ່ເປັນແລ, ໄວນີ້ພຽນພຳພ້ອມ ຝັກໃຝ່ຄວາມດີ, ໄວນີ້ມີໃຈອົດ ບໍ່ຄົດງໍງໍໂຄ້ງ, ຢ່າໄດ້ມົວເຫງົາເງີ້ ເສຍເວລາຫາທ່ຽວ, ໃຈຕ້ອງເດັດດ່ຽວໝັ້ນ ເດີນດັນດຸ່ງຈະເລີນຊອບແລ້ວ. ໄວຮຽນຂຽນຂີດແຕ້ມ ຂໍຂ່າວວອນເຖິງ ຈົ່ງຫວນວົນວຽນນາ ດັ່ງວິຊາການກ້າວ, ໄວຮຽນຢ່າຟຸ້ງຟ້າວ ຫາຂອງຄາວໝອງໝົ່ນ, ໄວຮຽນຢ່າໝົກໝຸ່ນ ຄົ້ນຄວ້າສິ່ງບໍ່ດີ, ໄວຮຽນໄວວານີ້ ໄວແຫ່ງຝຶກຝົນ, ໄວຮຽນໄວພຽນຕົນ ຕໍ່ເຕີມຄວາມຮູ້, ໄວຮຽນໄວວ່າຟ້າວ ໃຊ້ເວລາໃຫ້ຄຸ້ມຄ່າ, ໄວຮຽນໄວກ້າວໜ້າ ພັດທະນາບໍ່ຢຸດຢັ້ງ ເສີມສ້າງຊີບຕົນນັ້ນແລ້ວ. ການສຶກສານີ້ເປັນສິ່ງທີ່ດີ ປະເທດຊາດຈະຮັ່ງມີ ຕ້ອງອາໄສຄົນມີວິຊາ ຢ່າມົວເມົານຳເຫຼົ້ານຳຢາ ເພື່ອນນັກສຶກສາຈົ່ງຕັ້ງໃຈຮຽນໃຫ້ດີ ສົ່ງລູກຮຽນມະຫາວິທະຍາໄລ ໄດ້ສົມຄວາມຕັ້ງໃຈຕົນ ຕ້ອງເພິ່ງຕົນ ຢາກໃຫ້ລູກນັ້ນໄດ້ເປັນນາຍພົນ ມາພັດທະນາປະເທດຊາດຂອງຕົນ ໃຫ້ຄົນລາວທຸກຄົນໄດ້ມີຢູ່ມີກິນ ໃຫ້ຫຼຸດພົ້ນອອກຈາກຄວາມທຸກຍາກໃນປີ 2020 ພັກລັດເພິ່ນກ່າວໄວ້ ປະຊາຊົນທຸກຄົນຕ້ອງຮ່ວມໃຈຜະລິດໃຫ້ເຫຼືອກິນ ເປັນສິນຄ້າສົ່ງອອກ. ໜຸ່ມສາວຢ່າເອົາແຕ່ຫຼິ້ນແຕ່ທ່ຽວ ນຸ່ງເສື້ອສາຍດ່ຽວ ລືມຮີດຄອງປະເພນີ. ລູກຫຼານລາວນຸ່ງສິ້ນໄໝບ່ຽງແພວາ ວັດທະນະທຳລາວທີ່ເຄີຍມີມາ ເຊີດໜ້າຊູຕາໃຫ້ຊາວໂລກຮັບຮູ້. ໃຫ້ຫຼຸດພົ້ນອອກຈາກຄວາມທຸກຍາກໃນປີ 2020 ພັກລັດເພິ່ນກ່າວໄວ້ ປະຊາຊົນທຸກຄົນຕ້ອງຮ່ວມໃຈຜະລິດໃຫ້ເຫຼືອກິນ ເປັນສິນຄ້າສົ່ງອອກ. ໜຸ່ມສາວຢ່າເອົາແຕ່ຫຼິ້ນແຕ່ທ່ຽວ ນຸ່ງເສື້ອສາຍດ່ຽວ ລືມຮີດຄອງປະເພນີ. ລູກຫຼານລາວນຸ່ງສິ້ນໄໝບ່ຽງແພວາ ວັດທະນະທຳລາວທີ່ເຄີຍມີມາ ເຊີດໜ້າຊູຕາໃຫ້ຊາວໂລກຮັບຮູ້. ຈົບລົງໄປແລ້ວ ສຳນວນກອນທີ່ມີຊື່ວ່າ ໄວຮຽນ. ສຳນວນກອນນີ້ນຳມາຝາກຕ້ອນເປັນແງ່ຄິດກະຕິເຕືອນໃຈໃຫ້ແດ່ນັກຮຽນນັກສຶກສາຂອງພວກເຮົາໝົດທຸກຄົນ. ຈັ່ງໃດກໍແລ້ວແຕ່ ຖ້າວ່າພວກເຮົາໄດ້ຕັດສິນໃຈອອກຈາກບ້ານເກີດເມືອງນອນ, ຈາກພໍ່ຈາກແມ່ ກໍຕ້ອງຕັ້ງຈິດຕັ້ງໃຈ, ຢ່າໄປລະເມີເພ້ອຝັນນຳກະແສສັງຄົມທີ່ບໍ່ດີ. ຈົ່ງສຶກສາຮ່ຳຮຽນແຕ່ສິ່ງດີໆ, ຄົ້ນຄວ້າສຶກສາຮ່ຳຮຽນແຕ່ສິ່ງທີ່ເຮັດໃຫ້ຕົນເອງນັ້ນມີຄວາມຮູ້ຄວາມສາມາດ. ສິ່ງໃດທີ່ຜິດຕໍ່ລະບຽບກົດໝາຍຂອງບ້ານເມືອງ ຢ່າໄປຫຍຸ້ງກ່ຽວ. ເຮັດແນວໃດຈະໄດ້ໃບປະກາສະນີຍະບັດ, ເຮັດແນວໃດຈະໄດ້ໃບປະລິນຍາ ເພື່ອເປັນທີ່ພາກພູມໃຈຂອງພໍ່ຂອງແມ່ ແລະ ເປັນອະນາຄົດທີ່ດີຂອງຕົນເອງໃນວັນຂ້າງໜ້າ. ກໍຂໍໃຫ້ຕັ້ງຈິດຕັ້ງໃຈ. ຜູ້ດຳເນີນລາຍການຂໍເປັນກຳລັງແຮງໃຈໃຫ້ມິດຮັກແຟນລາຍການທຸກໆທ່ານກໍແລ້ວກັນ. ບັດນີ້ທ່ານທີ່ຮັກແພງ, ມາເບິ່ງເວລາທີ່ລາຍການຂອງພວກເຮົາ ຖືວ່າຍັບຈ້ອງໝໍ້ເຂົ້າມາເຕັມທີ່ແລ້ວ. ສຳລັບຄ່ຳຄືນນີ້ ສຳນວນກອນໃດທີ່ວ່າບໍ່ທັນໄດ້ເອົາອອກອາກາດໃຫ້ບັນດາທ່ານໄດ້ຮັບຟັງ, ຂໍໃຫ້ບັນດາທ່ານຈົ່ງຕິດຕາມຮັບຟັງໃນຄ່ຳຄືນຂອງມື້ຕໍ່ໄປ. ສຳລັບຄ່ຳຄືນນີ້ ຂໍໃຫ້ມິດຮັກແຟນລາຍການທຸກໆທ່ານ ຈົ່ງນອນຫຼັບຝັນດີ, ລາຕີສຸກສັນ.